ເລື່ອງລາວພະຄຳພີ ພະເຢຊູເຈົ້າຊົງຮັກສາຊາຍຕາບອດມາແຕ່ກຳເນີດໃຫ້ຫາຍດີ. ນີ້ແມ່ນພະເຢຊູ ສະບາຍດີ ຜູ້ທີ່ເປັນພະບຸດຂອງພະເຈົ້າ ແລະ ພະຜູ້ຊ່ວຍໃຫ້ລອດພົ້ນ. ໃນຂະນະທີ່ພະເຢຊູຢູ່ໃນແຜ່ນດິນໂລກນີ້, ພະອົງໄດ້ສອນທຸກຄົນກ່ຽວກັບລາຊະອານາຈັກຂອງພະເຈົ້າ. ພະອົງໄດ້ເຮັດການອັດສະຈັນ ແລະ ຮັກສາຄົນເຈັບປ່ວຍໃຫ້ຫາຍດີ. ໂອ້ ສະບາຍດີ. ມື້ໜຶ່ງ ໃນຂະນະທີ່ພະເຢຊູກຳລັງຍ່າງໄປກັບສາວົກ ແລະ ພະອົງໄດ້ເຫັນຊາຍຕາບອດແຕ່ກຳເນີດ. ຂ້ານ້ອຍມີຄຳຖາມ. ສາວົກຂອງພະອົງໄດ້ຖາມວ່າ, ບາບກຳຂອງຜູ້ໃດຈຶ່ງເຮັດໃຫ້ຊາຍຄົນນີ້ເກີດມາຕາບອດ? ບາບກຳຂອງລາວເອງບໍ ຫຼື ບາບກຳຂອງພໍ່ແມ່ລາວ? ພະເຢຊູຕອບພວກເຂົາວ່າ, ບໍ່ແມ່ນບາບກຳຂອງລາວ ຫຼື ຂອງພໍ່ແມ່ລາວ, ແຕ່ເພື່ອໃຫ້ພາລະກິດຂອງພະເຈົ້າສຳແດງໃນຕົວລາວ. ຫຼັງຈາກນັ້ນ, ພະເຢຊູຖົ່ມນ້ຳລາຍລົງໃສ່ດິນໃຫ້ເປັນຂີ້ຕົມ. ພະອົງໄດ້ເອົາຂີ້ຕົມນັ້ນທາໃສ່ຕາຂອງຄົນຕາບອດ ແລະ ບອກລາວວ່າ, ໃຫ້ເຈົ້າໄປລ້າງທີ່ສະນ້ຳຊີໂລອາມ. ດັ່ງນັ້ນ, ຊາຍຄົນນັ້ນຈຶ່ງໄປ ແລະ ເຮັດຕາມພະເຢຊູບອກ, ລາວຈຶ່ງກັບມາເຫັນຮຸ່ງ. ວ້າວ! ຄົນທີ່ໃກ້ຄຽງ ແລະ ຄົນອື່ນໆ ຜູ້ທີ່ເຄີຍເຫັນລາວຕາບອດ ໄດ້ມີຄວາມສົງໄສວ່າ ຜູ້ນີ້ເປັນຄົນດຽວກັນຫຼືບໍ່? ໂອ້ ນັ້ນແມ່ນຄົນດຽວກັບຊາຍຕາບອດທີ່ເຄີຍຂໍທານນັ້ນບໍ? ບໍ່ແມ່ນຕິ? ໜ້າຄືກັບຜູ້ນັ້ນຊື່ໆ. ຂ້ອຍນີ້ແຫຼະເປັນຊາຍຄົນນັ້ນ, ເປັນຊາຍຄົນນັ້ນ. ເປັນໄປໄດ້ແນວໃດ? ແລະ ຊາຍຕາບອດຜູ້ນັ້ນກໍສືບຕໍ່ເວົ້າວ່າ, ແມ່ນແລ້ວ, ນັ້ນແມ່ນຂ້ອຍເອງ. ຫຼາຍຄົນຈຶ່ງຖາມລາວວ່າ, ເກີດຫຍັງຂຶ້ນ? ຫຼັງຈາກນັ້ນ, ຜູ້ຊາຍໄດ້ບອກກັບຄົນເຫຼົ່ານັ້ນວ່າພະເຢຊູເປັນຜູ້ຮັກສາລາວ. ຄົນເຫຼົ່ານັ້ນຈຶ່ງຖາມວ່າ, ພະເຢຊູຢູ່ໃສຕອນນີ້? ແຕ່ຊາຍຄົນນັ້ນຕອບວ່າ, ຂ້ອຍບໍ່ຮູ້. ດັ່ງນັ້ນ, ຄົນຈຶ່ງເອົາຊາຍຕາບອດຜູ້ນັ້ນໄປຫາຟາຣິຊາຍ, ເພາະມື້ນັ້ນເປັນມື້ສະບາໂຕ, ມື້ແຫ່ງການພັກຜ່ອນ. ພວກເຂົາຄິດວ່າພະເຢຊູບໍ່ຄວນຮັກສາຄົນໃນມື້ສະບາໂຕ. ພວກຟາຣິຊາຍໄດ້ຖາມຊາຍຜູ້ນັ້ນຫຼາຍຄຳຖາມ. ເກີດຫຍັງຂຶ້ນ? ແລະ ຊາຍຜູ້ນັ້ນກໍຕອບວ່າ, ຂ້ອຍເຄີຍຕາບອດ, ແຕ່ຕອນນີ້ຂ້ອຍໄດ້ເຫັນແລ້ວ. ຟາຣິຊາຍໄດ້ສືບຕໍ່ຖາມຄຳຖາມ ແລະ ໄດ້ເອົາໂຕລາວໄປຖາມພໍ່ແມ່ຂອງຊາຍຕາບອດເພື່ອຖາມຄຳຖາມ, ແຕ່ພວກເຂົາຕອບວ່າລາວໃຫຍ່ພໍທີ່ຈະຕອບຄຳຖາມໂດຍໂຕລາວເອງໄດ້. ພວກເຂົາຕອບແບບນີ້ເພາະພວກເຂົາຢ້ານພວກຟາຣິຊາຍ. ໃນທີ່ສຸດ, ຊາຍຜູ້ນັ້ນກໍຕອບວ່າ, ເບິ່ງແມ, ຂ້ອຍບອກທ່ານໄປແລ້ວຄັ້ງໜຶ່ງ, ແຕ່ທ່ານບໍ່ຟັງ. ທ່ານຍັງຢາກຟັງອີກຄັ້ງໜຶ່ງບໍ? ຖ້າຊາຍຜູ້ນີ້ບໍ່ໄດ້ມາຈາກພະເຈົ້າ, ພະອົງບໍ່ສາມາດຮັກສາຂ້ອຍໃຫ້ຫາຍດີໄດ້ດອກ. ພວກຟາຣິຊາຍໃຈຮ້າຍຫຼາຍໃຫ້ກັບຊາຍຄົນນີ້ ແລະ ຈຶ່ງໄລ່ຊາຍຄົນນີ້ອອກໄປ. ພະເຢຊູຮູ້ວ່າເກີດຫຍັງຂຶ້ນ. ສະບາຍດີ. ແລະ ເມື່ອພະອົງເຫັນຊາຍຜູ້ນັ້ນ, ຈຶ່ງຖາມລາວວ່າ, ເຈົ້າເຊື່ອໃນບຸດມະນຸດບໍ? ຊາຍຄົນນັ້ນຕອບວ່າ, ພະອົງເອີຍ, ບຸດມະນຸດແມ່ນຜູ້ໃດ ເພື່ອຂ້ານ້ອຍຈະເຊື່ອໃນເພິ່ນ? ເຈົ້າໄດ້ເຫັນເພິ່ນແລ້ວ ແລະ ດຽວນີ້ເພິ່ນກຳລັງເວົ້າກັບເຈົ້າຢູ່. ວ້າວ! ຂ້ານ້ອຍວາງໃຈເຊື່ອແລ້ວ. ແລະ ຊາຍຜູ້ນັ້ນໄດ້ຂາບໄຫວ້ພະເຢຊູເຈົ້າ.